ສະບາຍດີ, ມື້ນີ້ເຮົາຊິມາເບິ່ງວິທີຕິດຕັ້ງເສີມສັນຍານໄວຟາຍຂອງຊຽວມີເນາະ, ດຽວເຮົາມາເບິ່ງນຳກັນເລີຍ. ສັງເກດເບິ່ງຕົວນີ້ເນາະ ເປັນໄຟສີສົ້ມຢູ່ ແມ່ນເຮົາຣີເຊັດແລ້ວ, ຖ້າໃຜທີ່ວ່າຍັງບໍ່ໄດ້ຣີເຊັດ ມັນຈະເປັນໄຟສີຂຽວເນາະ. ດຽວເຮົາມາເບິ່ງນຳກັນເລີຍ. ວິທີຕິດຕັ້ງເນາະ ເຂົ້າໄປເຊັດຕິ້ງເນາະ ແລ້ວເຂົ້າໄປໄວຟາຍ ເລືອກອັນຊື່ໄວຟາຍທີ່ເຮົາຈະເຊື່ອມຫັ້ນເນາະ ຕົວນີ້ເລີຍເນາະ. ຫຼັງຈາກທີ່ເຮົາເຊື່ອມເຂົ້າໄວຟາຍຊື່ທີ່ຕົວນີ້ແລ້ວເນາະ ເຮົາເຂົ້າໄປແອັບຕົວນີ້ເລີຍ ມີໂຮມເນາະ ສາມາດສະໝັກໄດ້ແມ່ນທາງເຟສບຸກ ຫຼືວ່າຈີເມວເນາະ. ຖ້າໃຜສະໝັກແລ້ວກໍຈະເຂົ້າໄປໃນແອັບ ແລ້ວກໍຈະເຫັນແບບນີ້ເລີຍ ໜ້າຕາແບບນີ້ ແລ້ວກໍກົດບວກ ຊອກຫາອຸປະກອນໂຕໄວຟາຍເສີມຂອງເຮົາຫັ້ນເນາະ. ເຂົ້າໄປໂຕນີ້ເນາະ ກົດເຂົ້າໄປເລີຍ. ເຮົາຈະສັງເກດວ່າມັນຊິເປັນໄຟສີສົ້ມຢູ່ນີ້ເນາະ, ຖ້າໄຟສີສົ້ມແລ້ວ ເຮົາກໍກົດໂຕນີ້ເລີຍ ກົດເນັກ ແລ້ວກໍໃສ່ລະຫັດໄວຟາຍຂອງເຮົາ. ໃສ່ລະຫັດໄວຟາຍແລ້ວ ເຮົາກໍກົດເນັກ. ແລ້ວລະເນາະ, ບາດນີ້ເຮົາກໍໄປເຊັດຕິ້ງໄວຟາຍ ເພື່ອປ່ຽນອັນ ຈາກໄວຟາຍຂອງເຮົາເປັນໄວຟາຍຂອງຊຽວມີເນາະ. ກົດເຂົ້າໄປຕົວນີ້ເລີຍ. ເຈົ້າ, ຫຼັງຈາກໄດ້ແລ້ວເນາະ, ເຮົາກໍກັບໄປຫາແອັບມີໂຮມຄືນ, ແລ້ວມັນກໍຈະເປັນເປີເຊັນຂຶ້ນຈັ່ງຊີ້ເນາະ. ສັງເກດເບິ່ງ ຕົວນີ້ຈະເປັນສີຟ້າເນາະ, ຕົວນີ້ທຳອິດເປັນສີສົ້ມກ່ອນ. ໄດ້ແລ້ວເນາະ, ເຮົາຈະກົດຕົວນີ້ເລີຍ ແລ້ວກົດໂອເຄເນາະ ແລ້ວກົດຕົວນີ້. ນີ້ເຮົາກັບໄປເຊັດຕິ້ງເນາະ ບາດນີ້ເນາະ. ມັນຊິມີໄວຟາຍຕົວໃໝ່ອອກມາເນາະ. ດຽວ ໂອເຄ ແປວ່າເປັນການສຳເລັດແລ້ວເນາະ. ຂອບໃຈ.